ງານຍາກສຳລັບຢູທູບເບີມືໃໝ່ເນາະ ຫຼັງຈາກທີ່ທາງຢູທູບໄດ້ມີການອັບເດດກົດເກນໃນການເປີດສ້າງລາຍໄດ້ຈາກຢູທູບ ເລີ່ມຕົ້ນໃນວັນທີ 1 ເດືອນ 2 ປີ 2027 ເນາະ. ໜຶ່ງ ເຮົາຕ້ອງຜ່ານ 1000 ຜູ້ຕິດຕາມ ໂຕນີ້ຖືວ່າໂຕເກົ່າເນາະ. ໂຕທີສອງ ຈາກແຕ່ກ່ອນເນາະ ເຮົາຕ້ອງຜ່ານ 4000 ຊົ່ວໂມງ ແຕ່ວ່າໃນປີ 2027 ຫຼືວ່າຕໍ່ໄປກໍຄືເຮົາຈະຕ້ອງຜ່ານ 8000 ຊົ່ວໂມງ ຈຶ່ງສາມາດທີ່ຈະຂໍເຂົ້າຮ່ວມເປັນຢູທູບພາດເນີ ຫຼືວ່າກ່ອນທີ່ເຮົາຈະຜ່ານເກນໃນການສ້າງລາຍໄດ້ເນາະ. ນອກຈາກນັ້ນແລ້ວ ສົມມຸດວ່າໃນກໍລະນີທີ່ວ່າເຮົາບໍ່ໄດ້ 8000 ຊົ່ວໂມງເນາະ ເຮົາຈະຕ້ອງເຮັດໃຫ້ໄດ້ 20 ລ້ານວິວຈາກຊັອດ ຈາກແຕ່ກ່ອນລະແມ່ນ 10 ລ້ານວິວເນາະ. ກໍຖືວ່າເປັນງານຍາກສຳລັບມືໃໝ່ ຖືວ່າເປັນການປັບປ່ຽນກົດເກນໃໝ່ສຳລັບຢູທູບເນາະ ກໍເຮັດໃຫ້ບາງຄົນຫັ້ນຖືວ່າຍາກຂຶ້ນໄປອີກ ເນື່ອງຈາກວ່າກ່ອນທີ່ເຮົາຈະຜ່ານ 1000 ຜູ້ຕິດຕາມ 8000 ຊົ່ວໂມງ ມັນກໍບໍ່ແມ່ນເລື່ອງງ່າຍໆເນາະ. ແຕ່ວ່າທັງນີ້ທັງນັ້ນມັນກໍຂຶ້ນກັບເຮົາເນາະ ທຸກສິ່ງທຸກຢ່າງມັນເປັນໄປໄດ້ເນາະ ແລະ ຢູທູບນີ້ຈະວິເຄາະເບິ່ງແລ້ວວ່າມັນງ່າຍເນາະ ເຂົາເຈົ້າຈຶ່ງຈະມີການເພີ່ມກົດເກນທີ່ມັນຍາກກວ່າເກົ່າ ເນື່ອງຈາກວ່າໂດຍສະເພາະແມ່ນໃນຍຸກປັດຈຸບັນເປັນຍຸກ AI ນັ້ນເອງເນາະ. ຄືບາງຄົນກໍຍາກ ບາງຄົນກໍງ່າຍ ບາງຄົນຜ່ານພາຍໃນ 1 ເດືອນ ບາງຄົນຜ່ານພາຍໃນ 1 ປີ 2 ປີ 5 ປີ ກໍວ່າກັນໄປເນາະ. ແລະ ມີຄົນຖາມວ່າ ອາຈານມີວິທີແນະນຳບໍ່ ແບບວ່າເຮົາຢາກຜ່ານເກນໃຫ້ໄວເນາະ. ແທ້ຈິງມັນຈະບໍ່ມີກົດເກນເນາະ ມັນຈະບໍ່ມີທຣິກ ຫຼື ຈະບໍ່ມີແນວທາງທີ່ເຮົາສາມາດທີ່ຈະຜ່ານໄວເນາະ ນອກຈາກການທີ່ເຮົານີ້ມີວິໄນປະຈຳສະໝ່ຳສະເໝີ. ສິ່ງທີ່ສຳຄັນທີ່ສຸດກໍຄືເຮົາຈະຕ້ອງໄດ້ມີຈຸດປະສົງເນາະ. ຈຸດປະສົງໝາຍເຖິງວ່າກ່ອນທີ່ເຮົາຈະລິເລີ່ມໃນການເຮັດຢູທູບນະ ເຮົາຕ້ອງມີຈຸດປະສົງວ່າເຮົາມີຈຸດປະສົງນີ້ຢາກເຮັດຊ່ອງກ່ຽວກັບຫຍັງເນາະ. ເມື່ອເຮົາມີຈຸດປະສົງແລ້ວ ກຸ່ມເປົ້າໝາຍເນາະ ສົມມຸດວ່າເຮົາຢາກເຮັດໃນສາຍກິນ ສາຍເພງ ສາຍທ່ອງທ່ຽວ ເຮົາກໍຕ້ອງໄດ້ມີກຳນົດກຸ່ມເປົ້າໝາຍຢ່າງຊັດເຈນເນາະ. ບໍ່ໃຫ້ເຮັດແບບມົ້ວ ວ່າງ່າຍຊະ ຄືປັດຈຸບັນນີ້ ຖ້າເຈົ້າເຮັດແບບມົ້ວນີ້ ຖືວ່າບໍ່ຜ່ານ ຫຼື ຜ່ານຍາກລະ ເພາະວ່າຄອນເທັນຢູ່ໃນຢູທູບນີ້ມັນຫຼາຍລະ ໃນປັດຈຸບັນມັນມີໝົດທຸກສິ່ງທຸກຢ່າງ. ສະນັ້ນແຫຼະ ກ່ອນທີ່ເຂົາເຈົ້າຈະຕິດຕາມເຮົານີ້ ເຂົາເຈົ້າຈະຕ້ອງໄດ້ເບິ່ງວ່າເຂົາເຈົ້າໄດ້ຫຍັງຈາກຊ່ອງຂອງເຮົາເນາະ ບໍ່ແມ່ນວ່າເຮົາເຮັດປະເຮັດຖິ້ມແລ້ວຈະມີຄົນເບິ່ງ ຈະມີຄົນຕິດຕາມ. ໜຶ່ງລະແມ່ນຈຸດປະສົງ ສອງລະແມ່ນກຸ່ມເປົ້າໝາຍເນາະ ສາມນັ້ນກໍຄືຕ້ອງມີວິໄນໃນການອັບເດດ ຫຼືວ່າຕ້ອງມີວິໄນໃນການເຮັດຄລິບ. ບໍ່ໝາຍຄວາມວ່າເດືອນໜຶ່ງອັບເທື່ອໜຶ່ງ ປີໜຶ່ງອັບສອງເທື່ອ ແລ້ວເຈົ້າຈະຜ່ານເກນຈາກການສ້າງລາຍໄດ້ຈາກຢູທູບ ອັນນີ້ບໍ່ໄດ້ເນາະ. ເຮົາຕ້ອງມີວິໄນ. ຕົວຢ່າງ ຂ້ອຍຈະຍົກຕົວຢ່າງເນາະ ສົມມຸດວ່າ ເອົ້າ ເຮົາເລີ່ມເຮັດຢູທູບ ມີຫ້າຄລິບຊະເນາະ ສົມມຸດວ່າຫ້າຄລິບ ເຈົ້າອັບລົງໄປໃນຫ້າຄລິບ ສົມມຸດອາທິດໜຶ່ງ ຫຼືວ່າພາຍໃນ 2 ອາທິດເນາະ ຫ້າຄລິບນັ້ນ ຫຼັງຈາກນັ້ນປະປະມານອາທິດໜຶ່ງຕໍ່ໄປເນາະ ເຈົ້າຈະສັງເກດເຫັນວ່າທັງຫ້າຫັ້ນ ຄລິບໃດທີ່ມີຄົນເຂົ້າເຖິງສູງສຸດເນາະ. ສະນັ້ນເມື່ອເຮົາວິເຄາະເບິ່ງແລ້ວວ່າ ໜຶ່ງໃນຫ້າຄລິບນັ້ນຈະມີຄລິບໃດຄລິບໜຶ່ງທີ່ວິວດີກວ່າ ສະນັ້ນເຈົ້າກໍອາດຈະຕ້ອງໄດ້ເອົາແນວທາງຕົວນັ້ນໄປຕໍ່ຍອດ. ອີກວິທີໜຶ່ງກໍຄືຊັອດເນາະ ຄລິບສັ້ນ ຈະເປັນໂຕເພີ່ມຍອດຊັບສະຄຣາຍໃຫ້ເຮົານີ້ຄ່ອນຂ້າງຈະໄວ ແຕ່ບໍ່ໝາຍຄວາມວ່າຕ້ອງໄປເອົາຂອງຄົນອື່ນເນາະ ໝາຍຄວາມວ່າຈະເປັນຊັອດ ຫຼື ຄລິບສັ້ນຂອງເຮົາທີ່ມີຄວາມຍາວ 5 ນາທີ 10 ວິນາທີ 15 ວິນາທີ ເປັນຊັອດ ເພື່ອອັບລົງໄປໃນຊັອດນັ້ນເອງເນາະ ເພາະວ່າຊັອດນີ້ຈະເປັນໂຕເພີ່ມຍອດຊັບສະຄຣາຍເນາະ. ບາດນີ້ຄລິບຍາວເນາະ ຕໍ່ມາກໍຈະເປັນຄລິບຍາວທີ່ມີຄວາມຍາວປະມານ 8 ຫາ 15 ນາທີ ທີ່ຂ້າພະເຈົ້າແນະນຳເນາະ ເພື່ອດຶງຍອດຊົ່ວໂມງ ເພື່ອສ້າງຍອດຊົ່ວໂມງໃຫ້ກັບເຮົາເນາະ. ນອກຈາກນັ້ນເຮົາກໍຕ້ອງໄດ້ມີວິໄນ ເຊັ່ນວ່າ ເອົ້າ ອາທິດໜຶ່ງສາມຊັອດ ສາມຄລິບສັ້ນ ແລະ ສອງຄລິບຍາວ ຈັ່ງຊີ້ ເຮັດປະຈຳສະໝ່ຳສະເໝີ ຄ່ອຍໆປັບປ່ຽນ ກໍຄິດວ່າໜ້າຈະຍັງເປັນໄປໄດ້ໃນປັດຈຸບັນເນາະ. ເອົ້າ ສະນັ້ນສະຫຼຸບເນາະ ສຳລັບຢູທູບເບີມືໃໝ່ ກໍຍັງເປັນໄປໄດ້ໃນຍຸກປັດຈຸບັນ ໃນປີ 2027-28 ກໍຖືວ່າຍັງເປັນໄປໄດ້ເນາະ ສຳລັບຄົນທີ່ຢາກຈະລິເລີ່ມໃນເລື່ອງຂອງການສ້າງອາຊີບເສີມຈາກຢູທູບເນາະ. ສະນັ້ນແຫຼະ ຖ້າທ່ານໃດທີ່ວ່າຍັງຄິດຢູ່ເນາະ ກໍລອງເປີດໃຈ ລອງສຶກສາຮຽນຮູ້ ກໍລອງເຮັດລອງເບິ່ງຊະກ່ອນ ຫຼັງຈາກນັ້ນເຮົາຈຶ່ງຄ່ອຍໆປັບປ່ຽນສຶກສາຮຽນຮູ້ໄປເລື້ອຍໆນະ.